ຍິນດີຕ້ອນຮັບສູ່ລາຍການຮຽນຮູ້ກົດໝາຍລາວ ໂດຍໂຄເຄນ ອິນສຸວັນ. You are listening to Lao Law Learning by Cocaine Insuwan. ສະບາຍດີບັນດາທ່ານ FC ທັງຫຼາຍ, ພົບກັບຂ້າພະເຈົ້າ ຊ່ອງຢູທູບ ໂຄເຄນ ອິນສຸວັນ ຫຼືວ່າ ໂຄເຄນ ລາວລໍເລີນິງ ເນາະ. ກະພົບກັນເປັນປະຈຳເນາະ ທີ່ວ່າຂ້າພະເຈົ້າໄດ້ເປີດຊ່ອງຢູທູບ ເພື່ອເຜີຍແຜ່ຄວາມຮູ້ທາງດ້ານກົດໝາຍໃຫ້ກັບປະຊາຊົນເນາະ, ຜູ້ໃດທີ່ມີຄວາມສົນໃຈເນາະ ຢາກຮັບຮູ້ເນາະ. ຫຼືວ່າ EP ນີ້ກໍເປັນ EP ທີ 11 ແລ້ວເນາະ. ເຖິງ EP ກ່ອນໆຫັ້ນ ຂ້າພະເຈົ້າກໍໄດ້ອະທິບາຍ ກໍມີທັງປະມວນກົດໝາຍແພ່ງ ແລະ ປະມວນກົດໝາຍອາຍາເນາະ. ຫຼັກໆກໍແມ່ນສອງປະມວນກົດໝາຍນີ້ ທີ່ວ່າມີຄວາມກ່ຽວພັນ ແລະ ກໍຕິດພັນກັບຊີວິດປະຈຳວັນໃນການໃຊ້ຊີວິດຂອງເຮົາໃນທຸກໆວັນເນາະ. ສຳລັບໃນ EP ນີ້ນະ ຂ້າພະເຈົ້າຈະໄດ້ມາຊີ້ແຈງ ແລະ ມາອະທິບາຍກ່ຽວກັບປະມວນກົດໝາຍອາຍາ ໃນມາດຕາທີ 232 ກ່ຽວກັບການຊິງຊັບເນາະ ແລະ ກໍໃນມາດຕາທີ 233 ກ່ຽວກັບການສໍ້ໂກງຊັບ ແລະ ມາດຕາທີ 234 ການຍັກຍອກຊັບເນາະ. ມັນມີຄວາມແຕກຕ່າງກັນແນວໃດເນາະ ແຕ່ລະປະເພດເນາະ. ສຳລັບການຊິງຊັບນີ້ເນາະ ແມ່ນການທີ່ເອົາຊັບຂອງຜູ້ອື່ນດ້ວຍວິທີການທີ່ຍາດເອົາ ດ້ວຍວິທີການທີ່ຍາດເອົາ ດຶງເອົາເນາະ ຊິງເອົາເນາະ. ຕົວຢ່າງເຮົາເຫັນຂ່າວເຫັນຄລິບເນາະ ທີ່ວ່າເຂົາເຈົ້າລົງໃນໂຊຊຽວມີເດຍ ບໍ່ວ່າຈະເປັນທາງເຟສບຸກຕ່າງໆ ຖືວ່າມີຫຼາຍປາກົດການຫຍໍ້ທໍ້ໃນການຊິງຊັບນີ້ເນາະ. ຜູ້ທີ່ກະທຳຜິດເນາະ ຫຼືວ່າໂຈນນີ້ຈະໃຊ້ຮູບການໃນການດຶງເອົາກະເປົາເນາະ ໂດຍທີ່ຜູ້ເຄາະຮ້າຍຫັ້ນຈະມີການເດີນໄປຕາມຖະໜົນຫົນທາງຕ່າງໆເນາະ. ເປົ້າໝາຍໃນການຊິງຫັ້ນກໍໄດ້ມີການວາງແຜນເນາະ ໂດຍການເຮັດເປັນກຸ່ມກ້ອນ ມີກົນອຸບາຍເນາະ. ປັດຈຸບັນນີ້ປາກົດການຫຍໍ້ທໍ້ເລື່ອງການຊິງຊັບນີ້ເກີດຂຶ້ນຫຼາຍຢູ່ບ້ານເຮົາເນາະ ບໍ່ວ່າຈະເປັນເຂດໃນເມືອງ ຫຼືວ່າຊົນນະບົດເນາະ. ອັນນີ້ມີການຍາດຊິງເອົາແບບຈະໆເນາະ ຫຼືວ່າດຶງເອົາໃສ່ຄໍ ຫຼືວ່າຍາດເອົາກະເປົາຈັ່ງຊີ້ເນາະ ເປັນບັນຫາປາກົດການຫຍໍ້ທໍ້ເກີດຂຶ້ນເນາະ. ຄັນຊັ້ນບຸກຄົນໃດເນາະ ທີ່ວ່າມີການຊິງເອົາ ຫຼືວ່າຍາດເອົາຊັບຂອງບຸກຄົນອື່ນມາເປັນຂອງຕົນເອງເນາະ ໃນທາງກົດໝາຍອາຍາ ຫຼືວ່າປະມວນກົດໝາຍອາຍາຂອງ ສປປ ລາວເຮົາ ກໍໄດ້ກຳນົດນະ ໂທດໃສ່ກັບບຸກຄົນນັ້ນເນາະ ຫຼືວ່າຖືກລົງໂທດຕັດອິດສະຫຼະພາບແຕ່ 6 ເດືອນຫາ 5 ປີ ແລະ ກໍຈະຖືກປັບໃໝແຕ່ 3 ລ້ານຫາ 10 ລ້ານເນາະ ສຳລັບການຊິງຊັບນີ້ເນາະ. ຖ້າຫາກວ່າຜູ້ກະທຳຜິດຫາກມີການຊິງຊັບໂດຍເປັນອາຈິນເນາະ ຫຼືມີການຈັດຕັ້ງເປັນກຸ່ມເປັນກ້ອນເປັນແກ້ງເນາະ ເຊິ່ງພາໃຫ້ມີການບາດເຈັບສາຫັດຂອງຜູ້ຖືກເຄາະຮ້າຍ ຫຼືເກີດມີການເສຍຊີວິດເກີດຂຶ້ນເນາະ ເຊິ່ງເກີດຈາກການຊິງຊັບຂອງກຸ່ມແກ້ງຕ່າງໆນັ້ນ ຂອງຜູ້ກ່ຽວນັ້ນ ທີ່ໄດ້ກໍ່ຄວາມເສຍຫາຍຢ່າງຫຼວງຫຼາຍເນາະ ໂຕນີ້ນີ້ຈະຖືກລົງໂທດຕັດອິດສະຫຼະພາບ ຫຼືວ່າຈຳຄຸກແຕ່ 3 ປີຫາ 8 ປີເນາະ ແລະ ຈະຖືກປັບໃໝແຕ່ 10 ລ້ານຫາ 30 ລ້ານເນາະ. ສຳລັບຄວາມພະຍາຍາມກໍ່ການກະທຳຜິດ ກໍຈະຖືກລົງໂທດເຊັ່ນດຽວກັນເນາະ. ອັນນີ້ແມ່ນການຊິງຊັບ. ຢາກໃຫ້ບັນດາທ່ານໄດ້ຮັບຮູ້ແນວນັ້ນວ່າມັນມີໂທດ ກຳນົດໂທດແນວໃດຢູ່ໃນຫັ້ນເນາະ ໃຫ້ເຮົາເຂົ້າໃຈເນາະ. ແລະ ສຳລັບມາດຕາທີ 233 ນີ້ ເລື່ອງການສໍ້ໂກງຊັບເນາະ ປັດຈຸບັນນີ້ມີຫຼາຍການສໍ້ໂກງເນາະ ບໍ່ວ່າຈະເປັນທາງກຸ່ມມິດສາຊີບເນາະ ທີ່ມີການຈັດຕັ້ງເປັນກຸ່ມກ້ອນເນາະ ເພື່ອຕົວະຍົວະຫຼອກລວງເນາະ ໃຫ້ບຸກຄົນອື່ນຫຼົງເຊື່ອເນາະ ໃຫ້ມີການໂອນເງິນໃຫ້ບໍ ໃຫ້ມີການເຕີມບັດໃຫ້ບໍເນາະ. ປັດຈຸບັນນີ້ກຸ່ມມິດສາຊີບນີ້ມີຫຼາກຫຼາຍວິທີເນາະ ໃນການສໍ້ໂກງຊັບຂອງພົນລະເມືອງເນາະ. ຄືມີຂ່າວດັງເນາະ ໃໝ່ໆນີ້ຖືວ່າມີການແຮັກລະຫັດຂອງ GL1 ນີ້ຫຼາຍເນາະ. ຜູ້ທີ່ຖືກເຄາະຮ້າຍອາດບໍ່ຮູ້ ອາດຈະຫຼົງເຊື່ອເນາະ ດ້ວຍວິທີການໂທມາ ບາງເທື່ອ ເບີຂອງເຈົ້າໝົດອາຍຸຈັ່ງຊັ້ນຈັ່ງຊີ້ ຕ້ອງໄດ້ລົງທະບຽນໃໝ່ເນາະ ແລ້ວກໍໃຫ້ທາງຜູ້ຖືກເຄາະຮ້າຍເຮົານີ້ກອບໃສ່ເອກະສານຫັ້ນເນາະ ດ້ວຍການແຮັກເອົາລະຫັດ ບາງເທື່ອກໍຖ່າຍຮູບເອົາໃບໜ້າເນາະ ເພື່ອໄປຖອນເອົາເງິນເນາະ ຂອງຜູ້ຖືກເຄາະຮ້າຍຫັ້ນໝົດເປັນຈຳນວນຫຼາຍ. ໂຕນີ້ເປັນປາກົດການຫຍໍ້ທໍ້ຫຼາຍທີ່ເກີດຂຶ້ນເນາະ. ບາງເທື່ອກໍແຮັກລະຫັດເຟສບຸກເນາະ ອາດຈະມີການແຊັດຂໍ້ຄວາມໄປ ໂທໄປ ບາງເທື່ອຂໍເງິນ ຂໍບັດເຕີມ ຈັ່ງຊີ້ເນາະ. ອັນນີ້ກໍແມ່ນປາກົດຕະການໜຶ່ງທີ່ແບບເປັນລັກສະນະການສໍ້ໂກງເນາະ. ເຊິ່ງນິຍາມຂອງການສໍ້ໂກງໃນມາດຕາ 233 ກໍໄດ້ກຳນົດໄວ້ວ່າ ການສໍ້ໂກງແມ່ນການໃຊ້ເລ່ຫຼ່ຽມ ຕົວະຍົວະຫຼອກລວງດ້ວຍວິທີການຕ່າງໆ ເພື່ອໃຫ້ຜູ້ອື່ນຫຼົງເຊື່ອ ແລະ ກະມອບຊັບໃຫ້ຕົນ. ໂຕນີ້ນິຍາມໄດ້ກຳນົດເນາະ. ເຊິ່ງຜູ້ທີ່ໄດ້ກະທຳໄປກໍມີຄວາມຜິດເນາະ. ເຊິ່ງໂທດນີ້ທາງປະມວນກົດໝາຍອາຍາກໍໄດ້ກຳນົດໂທດແຕ່ 3 ເດືອນຫາ 3 ປີເດ້, ຈະຖືກປັບໃໝແຕ່ 5 ລ້ານຫາ 20 ລ້ານກີບເນາະ. ໃນກໍລະນີທີ່ວ່າມີການຊິງຊັບເປັນອາຈິນ, ອາຈິນນີ້ໝາຍຄວາມວ່າເຮັດສາມຄັ້ງຄືນເມືອເນາະ ໂດຍມີການສຶກສາອົບຮົມ ຍັງບໍ່ທັນໄດ້ຮ້ອງຟ້ອງຫາສານຈັກເທື່ອ, ສານຍັງບໍ່ທັນໄດ້ຕັດສິນຈັກເທື່ອເນາະ. ອັນນີ້ເຂົາເອີ້ນວ່າເປັນອາຈິນເນາະ. ຖ້າມີການເຮັດເປັນອາຈິນນີ້ ຈະຖືກລົງໂທດຫຼາຍເດ້ໂຕນີ້ເນາະ, ຈະຖືກລົງໂທດແຕ່ 3 ປີຫາ 8 ປີເດ້ເນາະ ແລະ ປັບໃໝແຕ່ 10 ລ້ານຫາ 50 ລ້ານ ໄດ໋ ສຳລັບການສໍ້ໂກງຊັບເນາະ ແລະ ຄວາມພະຍາຍາມກໍ່ການກະທຳຜິດ ກໍຈະຖືກລົງໂທດເຊັ່ນດຽວກັນເນາະ ສຳລັບມາດຕານີ້. ແລະ ມາດຕາ 234 ຍັງກຳນົດການຍັກຍອກຊັບ. ແນ່ ບັນດາທ່ານອາດຈະສັບສົນກັນເດ້ ຊິງຊັບ ນີ້ ສໍ້ໂກງຊັບ ນີ້ ຍັກຍອກຊັບນະ ແລະ ຍັງມີລັກຊັບນຳ. ທີ່ວ່າການລັກຊັບນີ້ກໍເປັນການປາກົດຕະການໜຶ່ງເນາະ ທີ່ເກີດຂຶ້ນຫຼາຍຢູ່ໃນສັງຄົມເຮົານີ້ ລັກເລັກຂະໂມຍນ້ອຍ ລັກໃຫຍ່ ລັກຕ່າງໆເນາະ. ສຳລັບການລັກຊັບນີ້ ການເອົາຊັບຂອງຜູ້ອື່ນຫັ້ນແຫຼະ ມາເປັນຂອງຕົນເອງໂດຍບໍ່ຖືກຕ້ອງ ເຂົາເອີ້ນວ່າການລັກຊັບເນາະ. ສ່ວນວ່າການຊິງຊັບນີ້ ການຍາດຊິງເອົາ ດຶງເອົາເນາະ ອັນນີ້ແມ່ນການຊິງ. ແລະ ການສໍ້ໂກງນີ້ ບາດນີ້ແມ່ນການໃຊ້ເລ່ຫຼ່ຽມຕົວະຍົວະໃຫ້ຜູ້ອື່ນຫຼົງເຊື່ອ ແລະ ມອບຊັບໃຫ້ຕົນ ອັນນີ້ແມ່ນການສໍ້ໂກງ. ແລະ ການຍັກຍອກນີ້ ຄວາມໝາຍຂອງການຍັກຍອກນີ້ ຕາມມາດຕາທີ 234 ໄດ້ໃຫ້ນິຍາມວ່າ ບຸກຄົນໃດຫາກໄດ້ສວຍໃຊ້ຄວາມໜ້າເຊື່ອຖື ເພື່ອລັກໂລບເອົາ, ຕັດຮອນເອົາ ຫຼື ສັບປ່ຽນເອົາຊັບທີ່ຕົນໄດ້ຖືກມອບໝາຍໃຫ້ຮັກສາໄວ້ ເພື່ອຈຸດປະສົງໃດໜຶ່ງ ໂຕນີ້ ອັນນີ້ແມ່ນກົດໝາຍໄດ້ກຳນົດແນວນັ້ນ. ໝາຍຄວາມວ່າ ຊັບທີ່ເຂົາຝາກໃຫ້ຕົວເອງເປັນຜູ້ປົກປັກຮັກສາ ຕົວເອງພັດສັບປ່ຽນເອົາ ຫຼືວ່າຕັດຮອນເອົາເນາະ. ຕົວຢ່າງວ່າເຂົາເອົາສາຍຄໍຄຳນີ້ ເປັນພີ່ເປັນນ້ອງກັນແລ້ວ ເອົາສາຍຄໍຄຳໄປຝາກນີ້ 5 ບາດ ຕົວເອງພັດໄປລັກຮອນເອົາ ຕັດເອົາ ຍັງເຫຼືອແຕ່ 2 ບາດ 3 ບາດ ບາງເທື່ອກໍເອົາຂອງປອມ ເອົາຂອງເກ້ໄປປ່ຽນເອົາ ອັນນີ້ເຂົາເອີ້ນວ່າສໍ້ຍັກຍອກເນາະ. ຫຼືວ່າບຸກຄົນທີ່ຢູ່ໃນຄວາມຜິດຊອບ ບໍ່ວ່າຈະເປັນສາງເຄື່ອງ ຮັບຜິດຊອບງົບປະມານຫຍັງຊີ້ ຕົວເອງກໍມີການລັກເອົາ ຮ່ອນເອົາເນາະ ຊັບທີ່ເຂົາເຈົ້າໃຫ້ເຈົ້າເປັນ ມີໜ້າທີ່ໃນການປົກປັກຮັກສາ ໄດ້ຖືກມອບໝາຍໃຫ້ຮັບຜິດຊອບເນາະ ແລ້ວມີການຕັດຮ່ອນເອົາເນາະ ສັບປ່ຽນເອົາ ອັນນີ້ເອີ້ນວ່າຍັກຍອກຊັບເນາະ ເຊິ່ງຈະມີໂທດ ຕົວນີ້ກໍມີໂທດເຊັ່ນກັນ. ກົດໝາຍອາຍາລາວເຮົານີ້ເນາະ ປະມວນກົດໝາຍອາຍາ ສປປ ລາວ ກຳນົດໂທດຕັດອິດສະຫຼະພາບເດ້ ຈຳຄຸກແຕ່ 3 ເດືອນຫາ 3 ປີ ແລະ ຈະຖືກປັບໃໝແຕ່ 5 ລ້ານຫາ 20 ລ້ານນີ້ເນາະ. ແລະ ສຳລັບການເຮັດເປັນອາຈີນນີ້ເນາະ ຈະຖືກຕັດອິດສະຫຼະພາບຈຳຄຸກແຕ່ 3 ປີຫາ 8 ປີ ແລະ ຈະຖືກປັບໃໝແຕ່ 10 ລ້ານເນາະ ຫາ 50 ລ້ານເນາະ. ຄວາມພະຍາຍາມກໍ່ການກະທຳຜິດ ກໍຈະຖືກລົງໂທດເຊັ່ນດຽວກັນເນາະ. ອັນນີ້ແມ່ນປາກົດການທີ່ວ່າເປັນປາກົດການຫຍໍ້ທໍ້ທີ່ເກີດຂຶ້ນຢູ່ໃນສັງຄົມເນາະ ແລະ ໃຫ້ພວກທ່ານມີສະຕິເນາະ. ປັດຈຸບັນນີ້ແກ້ງໃນການສໍ້ໂກງຍັກຍອກຊິງຊັບນີ້ຕ່າງໆນີ້ມີຫຼາຍຢູ່ໃນບ້ານເຮົາເນາະ. ເພາະສະນັ້ນ ຂ້າພະເຈົ້າຈຶ່ງໄດ້ມາຊີ້ແຈງກ່ຽວກັບປະມວນກົດໝາຍອາຍານີ້ວ່າໄດ້ກຳນົດແນວໃດເນາະ ມີຄວາມຜິດແນວໃດເນາະ ນິຍາມຂອງມັນເປັນແນວໃດເນາະ ໃຫ້ບັນດາທ່ານໄດ້ຮັບຮູ້ແລ້ວກໍເຂົ້າໃຈເນາະ. ເອົາ ສຳລັບ EP ນີ້ກໍຂໍພຽງເທົ່ານີ້ ແລະ ພົບກັນໃໝ່ໃນ EP ຕໍ່ໄປເນາະ. ສຳລັບມື້ນີ້ຂໍກ່າວຄຳວ່າສະບາຍດີເນາະ.